ໃນວັນທີ 28 ຕຸລາ 2025 ກະຊວງການເງິນໄດ້ສ້າງຂະບວນການແຂ່ງຂັນສິລະປະວັນນະຄະດີ ຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກກະຊວງການເງິນສະໄໝທີ 4 ແລະ ສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ, ເຂົ້າຮ່ວມເປັນປະທານໂດຍທ່ານ ສຸລິວັດ ສຸວັນນະຈຸມຄຳ ກຳມະການຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ, ຫົວໜ້າອະນຸກຳມະການສ້າງຂະບວນການ ແລະ ປ້ອງກັນຂອງກອງປະຊຸມໃຫຍ່ສະໄໝທີ 4 ຂອງອົງຄະນະພັກກະຊວງການເງິນ, ມີຫ້ອງການ, ບັນດາກົມ, ຫ້ອງການຄະນະກຳມາທິການຮ່ວມມືລາວ-ຈີນ, ຫ້ອງການຄະນະກຳມາທິການຮ່ວມມືລາວ-ຫວຽດນາມ, ສູນສະຖິຕິແຫ່ງຊາດ, ສາມອົງການຈັດຕັ້ງມະຫາຊົນ ແລະ ພະນັກງານກະຊວງການເງິນ ພ້ອມດ້ວຍຄອບຄົວຂອງຄະນະນຳກະຊວງການເງິນ ແລະ ແຂກຖືກເຊີນເຂົ້າຮ່ວມ. ການແຂ່ງຂັນສິລະປະວັນນະຄະດີຄັ້ງນີ້ ແມ່ນພິທີການສ້າງຂະບວນການຄຳນັບຮັບຕ້ອນຂອງກອງປະຊຸມໃຫຍ່ຂອງອົງຄະນະພັກກະຊວງການເງິນສະໄໝທີ 4 ແລະ ສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ແລະ ທັງເປັນການເສີມສ້າງຄວາມສາມັກຄີພາຍໃນກົມກອງຂອງກະຊວງການເງິນ. ການແຂ່ງຂັນສິລະປະປະກອບມີ ແຂ່ງຂັນຮ້ອງເພງ ເພື່ອສະແດງໃຫ້ເຫັນຄວາມສາມາດຂອງພະນັກງານກະຊວງການເງິນທີ່ມີແນວຄິດສ້າງສັນໃນການຮ້ອງ ແລະ ແຕ່ງເພງ, ອອກແບບເສື້ອຜ້າເຄື່ອງແບບ ເພື່ອຄວາມເປັນລະບຽບຮຽບຮ້ອຍພາຍໃນກະຊວງການເງິນ ບົນພື້ນຖານທິດຊີ້ນຳຂອງພັກ, ຫັນສູ່ຄວາມກະທັດຮັດ, ຕ້ານການຟຸມເຟືອຍ, ຫຼຸດຜ່ອນຄ່າໃຊ້ຈ່າຍຂອງການຊື້ເຄື່ອງນຸ່ງ ແລະ ແຂ່ງຂັນອອກແບບກາໝາຍ ເພື່ອປ່ຽນແທນກາໝາຍເກົ່າ ແລະ ທັງເປັນການສ່ອງແສງເຖິງພາລະບົດບາດໃໝ່ຂອງກະຊວງການເງິນ. ໂອກາດນີ້, ທ່ານ ສຸລິວັດ ສຸວັນນະຈຸມຄຳ ມີຄຳເຫັນວ່າ ຂະບວນການແຂ່ງຂັນສິລະປະວັນນະຄະດີ ແມ່ນມີຄວາມໝາຍຄວາມສຳຄັນ ເພື່ອສ້າງຄວາມສາມັກຄີພາຍໃນພະນັກງານຂອງກະຊວງການເງິນ ແລະ ກະຊວງແຜນການ ແລະ ການລົງທຶນ ພາຍຫຼັງທີ່ໄດ້ໂຮມກະຊວງເຂົ້າກັນແລ້ວ. ສ່ວນກາໝາຍທີ່ໄດ້ຮັບລາງວັນຊະນະເລີດ ຈະຖືກນຳໄປເປັນພື້ນຖານຂອງການປັບປຸງກາໝາຍຂອງກະຊວງໃນອະນາຄົດ. ເສື້ອຜ້າກໍຈະໄດ້ນຳໃຊ້ເປັນຊຸດປະຈຳຂອງກະຊວງການເງິນ ແລະ ເພງທີ່ໄດ້ຮັບລາງວັນ ກໍຈະໄດ້ໄປສະແດງໃນມື້ສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ແລະ ງານຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ສະໄໝທີ 4 ຂອງອົງຄະນະພັກກະຊວງການເງິນ. ຮ້ອງເພງອັນດັບ 1 ຫ້ອງການກະຊວງການເງິນໃນບົດເພງການເງິນກ້າວເດີນ, ອັນດັບ 2 ກົມສ່ວຍສາອາກອນໃນບົດເພງຂະແໜງການເງິນພັດທະນາ, ອັນດັບ 3 ກົມປະເມີນຜົນ ແລະ ການຈັດຊື້ຈັດຈ້າງໃນບົດເພງຊົມເຊີຍອົງຄະນະພັກ. ອອກແບບເສື້ອຜ້າອັນດັບ 1 ກົມສ່ວຍສາອາກອນ, ອັນດັບ 2 ກົມແຜນການ, ອັນດັບ 3 ຫ້ອງການຄະນະກຳມາທິການຮ່ວມມືລາວ-ຈີນ. ອອກແບບກາໝາຍກະຊວງການເງິນອັນດັບ 1 ໜ່ວຍຊາວໜຸ່ມກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ອັນດັບ 2 ກົມສ່ວຍສາອາກອນ, ອັນດັບ 3 ກົມສ່ວຍສາອາກອນ. ສ່ວນລາງວັນຂວັນໃຈມະຫາຊົນແມ່ນກົມປະເມີນຜົນ ແລະ ການຈັດຊື້ຈັດຈ້າງ.